ສະບາຍດີ, ນ້ອງເອງມີຊື່ວ່າ ຮາວິເລຮອດ ອາຊີ. ມື້ນີ້ຊິມາພຣີເຊັນວິຊາການປະເມີນຜົນກະທົບທາງສິ່ງແວດລ້ອມ. ກ່ອນຊິໄປຕິດຕາມຮັບຊົມ, ຢ່າລືມກົດໄລ, ກົດແຊ, ກົດຊັບສະໄຄຣບໃຫ້ເຮົາເດີ. ໄປຮັບຊົມກັນເລີຍ. ເຊິ່ງມື້ນີ້ເຮົາຊິມາເວົ້າເຖິງວິຊາການປະເມີນຜົນກະທົບທາງສິ່ງແວດລ້ອມ, ເຊິ່ງສອນໂດຍອາຈານ ວາລະສີ ຈຸນລະມະນີ ແລະ ນ້ອງເອງມີຊື່ວ່າ ຮາວິເລຮອດ ອອນຊີ. ເຊິ່ງວ່າໂຄງການການລົງທຶນ ແລະ ກິດຈະກຳຕ່າງໆ ແມ່ນອີງຕາມຂໍ້ຕົກລົງວ່າດ້ວຍການຮັບຮອງ ແລະ ປະກາດໃຊ້ບັນຊີໂຄງການການລົງທຶນ ເລກທີ 0856/ກສສ ໃນວັນທີ 17 ເດືອນ 12 ປີ 2013. ເຊິ່ງວ່າໂຄງການລົງທຶນ ແລະ ກິດຈະກຳຕ່າງໆນັ້ນ ໄດ້ແບ່ງອອກເປັນຫ້າຂະແໜງການໃຫຍ່ດັ່ງນີ້: ໜຶ່ງ ຄືຂະແໜງພະລັງງານ, ສອງ ຂະແໜງກະສິກຳ ແລະ ປ່າໄມ້, ສາມ ຂະແໜງອຸດສາຫະກຳປຸງແຕ່ງ, ສີ່ ຂະແໜງພື້ນຖານໂຄງລ່າງ ແລະ ບໍລິການ, ຫ້າ ຂະແໜງແຮ່ທາດ. ເຊິ່ງວ່າໂຄງການດຳເນີນກິດຈະການ ນ້ອງຈະເລືອກເອົາການລ້ຽງໝູເນາະ, ເຊິ່ງວ່າການລ້ຽງໝູມັນຈະນອນຢູ່ໃນການລ້ຽງສັດ ແລະ ການປະມົງ ແລະ ການລ້ຽງສັດ ແລະ ການປະມົງນັ້ນ ມັນຈະນອນຢູ່ໃນຂະແໜງກະສິກຳ ແລະ ປ່າໄມ້. ເຊິ່ງການລ້ຽງໝູນ້ອງຊິເລືອກເອົາສະຖານທີ່ຢູ່ບ້ານໜອງສະ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ຕໍ່ມາເຮົາຊິມາເວົ້າເຖິງສະພາບແວດລ້ອມໂດຍລວມເນາະ, ເຊິ່ງເນື້ອທີ່ດິນສ່ວນໃຫຍ່ແມ່ນເປັນທົ່ງພຽງກວ້າງຂວາງ ເນື້ອທີ່ໂລ່ງ ຕິດກັບແຄມທາງສະດວກ, ເຊິ່ງປະຊາຊົນສ່ວນຫຼາຍແມ່ນເປັນພະນັກງານ, ຊາວຄ້າຂາຍ ແລະ ຊາວນາເປັນສ່ວນໃຫຍ່. ຕໍ່ມາເຮົາຊິມາເວົ້າເຖິງເນື້ອທີ່ທັງໝົດ, ເຊິ່ງເນື້ອທີ່ທັງໝົດມີປະມານ 72,000 ແມັດກາເລ, ເຊິ່ງຫ່າງຈາກທາງເລກ 13 ເໜືອປະມານ 1 ກິໂລແມັດ. ແລະ ຕໍ່ມາເຮົາຊິມາເວົ້າເຫັນວ່າໂດຍລວມທັງໝົດຂອງເນື້ອທີ່ດິນເນາະ, ເຊິ່ງວ່າຟາມໝູຂອງເຮົາປະກອບມີສີ່ອາຄານໃຫຍ່ຫຼັກໆ, ເຊິ່ງວ່າປະກອບມີ ໜຶ່ງ ຫ້ອງການ ແລະ ຫ້ອງຮັບພະນັກງານ, ເຊິ່ງວ່າຢູ່ນຳກັນເນາະ ມີຂະໜາດ 3,500 ແມັດກາເລ ແລະ ຄອກໝູອະນຸບານ ຄືວ່າຄອກໝູນ້ອຍ ມີຂະໜາດແມ່ນ 5,000 ແມັດກາເລ ແລະ ຄອກໝູໜຸ່ມ ຫຼື ຄອກໝູຂຸນ ມີຂະໜາດແມ່ນ 7,600 ແມັດກາເລ ເຊິ່ງມີສອງຄອກເນາະ ແລະ ຄອກໝູພໍ່ພັນແມ່ພັນ ມີຂະໜາດແມ່ນ 5,000 ແມັດກາເລ. ເຊິ່ງຫຼັກການໃນການລ້ຽງໝູເບື້ອງຕົ້ນແມ່ນ ໜຶ່ງ ແມ່ນທຳຄວາມສະອາດຄອກໝູ ແລະ ໂຕໝູ, ສອງ ແມ່ນໃຫ້ອາຫານໝູ, ສາມ ເບິ່ງແຍງໝູ ແລະ ສັກວັກຊີນກັນພະຍາດເປັນປະຈຳ. ເຊິ່ງວ່າສ່ວນຂີ້ໝູນັ້ນ ເຮົາແມ່ນໃຊ້ເຮັດຝຸ່ນເສີມອາຫານໃຫ້ກັບດິນ ແລະ ໃຊ້ເຮັດແກັສ. ເຮົາຊິມາເວົ້າເຖິງເປົ້າໝາຍໃນການຜະລິດ, ເຊິ່ງໃນການລ້ຽງໝູຂອງເຮົາແມ່ນຕ້ອງການລ້ຽງ ແລະ ສົ່ງອອກສູ່ທ້ອງຕະຫຼາດຕາມຮ້ານມິນິມາດຕ່າງໆ. ເຊິ່ງວ່າໃນປັດຈຸບັນເຮົາສາມາດຂາຍໝູອອກ, ໝູນ້ອຍ, ໝູອະນຸບານແມ່ນ 50 ໂຕຕໍ່ມື້ ແລະ ໝູໃຫຍ່ແມ່ນ 70 ໂຕຕໍ່ມື້. ເຄື່ອງມືທີ່ໃຊ້ໃນການແປຮູບປະກອບມີດັ່ງນີ້: ໜຶ່ງ ເຄື່ອງຂ້າໝູ, ສອງ ເຄື່ອງລວກໜັງ, ຂູດຂົນ ແລະ ຮອດເລັບໝູ, ສາມ ເຄື່ອງຜ່າໂຕໝູ, ສີ່ ມີດປາດໂຕໝູ, ຫ້າ ເຄື່ອງລ້າງໂຕໝູພ້ອມຫ້ອງແຊ່ແຂງ, ຫົກ ເຄື່ອງແຍກຊິ້ນສ່ວນ ແລະ ຫົງສຳລັບແພັກ. ຕໍ່ມາເຮົາຊິເປີດວິດີໂອເຕັກໂນໂລຊີທີ່ໃຊ້ໃນການຂ້າໝູໃຫ້ເບິ່ງເນາະ. ສຸດທ້າຍນີ້ຂໍຂອບໃຈສຳລັບການຕິດຕາມຮັບຊົມ. Thank you.